ໄດ້ຮັບໂຊກໃຫຍ່ຫຼົ່ນທັບພີ່ນ້ອງເອີຍ ຫຼັງປີໃໝ່ເນາະພີ່ນ້ອງເນາະ ຖືວ່າມີຂ່າວດີເຂົ້າມາ ດີໃຈແຮງເນາະພີ່ນ້ອງເນາະ. ຂ່າວດີນັ້ນກໍຄືເລື່ອງເຮືອນເລື່ອງຊານເຮົານີ້ແຫຼະພີ່ນ້ອງເອີຍ 12 ແກັດພີ່ນ້ອງເອີຍ. ນີ້ແມ່ນກະໂຫຼເຮືອນຄົວເດີພີ່ນ້ອງເອີຍ ເຮືອນໃຫຍ່ເນາະພີ່ນ້ອງເນາະ ກໍສີຄ້າຍໆຄືກັນນີ້ແຫຼະພີ່ນ້ອງ ພີ່ນ້ອງເອີຍ ລາຍຫີນອ່ອນ ສີຄ້າຍກັນກັບເຮືອນຄົວກັບນີ້ ແຕ່ວ່າຄົນລະລະຫັດພີ່ນ້ອງເອີຍ ແຕ່ວ່າທາງເຮືອນໃຫຍ່ນີ້ສະຫວ່າງກວ່າເນາະ. ອັນນີ້ຫາເພິ່ນມາຈັບຫຼ່ຽມເສົາໄວ້ ຈັບຫຼ່ຽມເສົາແລ້ວ ມື້ນີ້ເພິ່ນບໍ່ໄດ້ມາສ້າງນະພີ່ນ້ອງເອີຍ ຈັບຫຼ່ຽມເສົາໄວ້ ເພິ່ນຊິຕຽມໃສ່ຫ້ອງນ້ຳ ບໍ່ອ້ວງແລ້ວບາດນີ້ເນາະ. ໂຊນເຮົາອາບນ້ຳກັບໂຊນນັ້ນພີ່ນ້ອງເອີຍ ບ່າວພາມີຄິດວ່າມັນກໍໄກກັນຢູ່ເນາະ ມັນອາດຈະບໍ່ໃກ້ກັນປານໃດຕິເນາະພີ່ນ້ອງເນາະ. ໂດຍ ກາບທັກທາຍສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ມື້ນີ້ມານັ່ງເປີດຄລິບຢູ່ເຮືອນເນາະພີ່ນ້ອງເນາະ ທາງຫຼັງເຮືອນບ່າວພາມີ ຂ້າງຫຼັງຫັ້ນແມ່ນທາງອອກເຮືອນຄົວເດີພີ່ນ້ອງເອີຍ ແລະ ອັນນີ້ແມ່ນທາງເຂົ້າຫ້ອງນອນເນາະ ທາງຫຼັງບ່າວພາມີພີ່ນ້ອງເອີຍ. ມື້ນີ້ປ່ຽນບັນຍາກາດ ເປີດຄລິບພີ່ນ້ອງເອີຍ ສະບາຍດີວັນອາທິດເບິດມື້ເນາະພີ່ນ້ອງເນາະ ກ່ອນຊິອອກໄປເຮັດວຽກເຮັດງານ ອອກໄປຖ່າຍຄລິບພີ່ນ້ອງເອີຍ ຢູ່ທາງເຮືອນພໍ່ຕູ້ຄູນພຸ້ນແຫຼະເນາະ ເຮົາກໍມາຖ່າຍຄລິບຢູ່ດິນໃໝ່ກ່ອນພີ່ນ້ອງເອີຍ ຖ່າຍຄລິບຢູ່ເຮືອນແມ່ບິ້ງກ່ອນ ແລ້ວກໍຈັ່ງອອກໄປຊ່ອຍນ້ອງເຂີຍກັບນ້ອງສາວເຮັດຕູບພໍ່ຕູ້ຄູນພີ່ນ້ອງເອີຍ. ເຊົ້າມານີ້ກໍໄດ້ວຽກໜຶ່ງແລ້ວພີ່ນ້ອງເອີຍ ໄປສັ່ງໄມ້ສັ່ງໄຜ່ໃຫ້ເພິ່ນແກ່ໄມ້ໄຜ່ມາໃຫ້ທາງພໍ່ຕູ້ຄູນເນາະພີ່ນ້ອງເນາະ. ມື້ວານນີ້ບ່າວພາມີນອນເຮືອນໃໝ່ພີ່ນ້ອງເອີຍ ນອນຢູ່ຕູບໃໝ່ ຫຼືວ່າຢູ່ດິນໃໝ່ແຫຼະ ແຕ່ບໍ່ໄດ້ນອນຢູ່ເຮືອນໃໝ່ເດີພີ່ນ້ອງເດີ ນອນຢູ່ດິນໃໝ່ເນາະ ເພາະວ່າເຮືອນບໍ່ທັນຂຶ້ນນະ ບໍ່ທັນນອນພີ່ນ້ອງເອີຍ ນອນຜູ້ດຽວວານນີ້ ເພາະວ່າຍາດເວລາ ສ່ວນດິນພີ່ນ້ອງເອີຍ ເພາະວ່າກາງເວັນເຮົາໄປຫາຖ່າຍຄລິບເນາະ ແລະ ກາງຄືນມາເຮົາຕ້ອງຍາດເວລາເຮັດວຽກເຈົ້າຂອງ ນັ້ນກໍຄືສ່ວນດິນພີ່ນ້ອງເອີຍ ເພາະວ່າດິນເຮົາຍັງຫຼຸບຢູ່ເນາະ ເຮົາຊື້ມາແລ້ວເຮົາກໍຫາສ່ວນໃສ່ພີ່ນ້ອງເອີຍ. ນອນຜູ້ດຽວກໍວັງເວງພີ່ນ້ອງເອີຍ ບັດນີ້ໃຫ້ນ້ອງສາວມານອນກັບນ້ອງເຂີຍພີ່ນ້ອງເອີຍ ໂດຍ ເພາະວ່າເຮົາກໍຊິຍາດເວລາເຮັດວຽກເຈົ້າຂອງແດ່ ແລ້ວກໍໄປຖ່າຍຄລິບຂ້າງນອກນຳພີ່ນ້ອງ. ມາຕອນແລງເນາະ ເຮົາກໍໄດ້ຫຼາຍວຽກພີ່ນ້ອງເອີຍ ເຮັດຫັ້ນເຮັດນີ້ ແລ້ວກໍມາເບິ່ງຊ່າງນຳແດ່ພີ່ນ້ອງເອີຍ ຊ່າງເຮັດເຮືອນຊານບ່າວພາມີ ທາງພຸ້ນກໍຊ່າງຄືກັນ ທາງຊ່າງເລົາພີ່ນ້ອງເອີຍ ເບິ່ງທາງນັ້ນທາງນີ້ແດ່ ເພາະວ່າມື້ວານນີ້ກໍສັ່ງດິນເນາະ ສັ່ງດິນມາໃຫ້ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ເພິ່ນຊິຖົມອັນໃຕ້ທຸນບ້ານ ແລ້ວກໍຊິຖົມປັບໜ້າບ້ານໃຫ້ມັນພຽງພີ່ນ້ອງເອີຍ. ໂດຍ ຖືວ່າບ່າວພາມີມາມື້ນີ້ເນາະພີ່ນ້ອງເນາະ ກໍດີໃຈພີ່ນ້ອງເນາະ ໄດ້ຮັບໂຊກໃຫຍ່ຫຼົ່ນທັບພີ່ນ້ອງເອີຍ ຫຼັງປີໃໝ່ເນາະພີ່ນ້ອງເນາະ ຖືວ່າມີຂ່າວດີເຂົ້າມາອີກແລ້ວເດີພີ່ນ້ອງເອີຍ. ດີໃຈແຮງເນາະພີ່ນ້ອງເນາະ ຂ່າວດີນັ້ນກໍຄືເລື່ອງເຮືອນເລື່ອງຊານເຮົານີ້ແຫຼະພີ່ນ້ອງເອີຍເນາະ ກໍມີທາງແມ່ໃຈດີໃຈບຸນເນາະ ຢູ່ທາງແຄນາດາພີ່ນ້ອງເອີຍເນາະ ເພິ່ນໄດ້ຊົດຊ່ອຍບ່າວພາມີເຂົ້າມາເລື່ອງກະໂຫຼເນາະພີ່ນ້ອງເນາະ ຫຼືວ່າເພິ່ນໃຫ້ຊື້ກະເບື້ອງນີ້ແຫຼະພີ່ນ້ອງເອີຍ ຫຼືວ່າກະໂຫຼນີ້ແຫຼະເນາະ ມາໃສ່ເຮືອນໃສ່ຊານທາງບ່າວພາມີພີ່ນ້ອງເອີຍ ຖືວ່າໄດ້ຮັບໂຊກໃຫຍ່ສຳລັບບ່າວພາມີພີ່ນ້ອງເອີຍ ຫຼັງປີໃໝ່ເນາະພີ່ນ້ອງເນາະ. ມື້ນີ້ກໍເລີຍວ່າມາແຈ້ງຂ່າວດີປ້າລຸງ FC ເນາະ ໄດ້ຮັບຮູ້ນຳກັນ ກໍຄືຊິດີໃຈນຳບ່າວພາມີເນາະພີ່ນ້ອງເນາະ. ແມ່ໃຈດີທ່ານນີ້ພີ່ນ້ອງເອີຍ ກັບເປັນທ່ານດຽວກັນທີ່ວ່າເພິ່ນໄດ້ຊົດຊ່ອຍຊື້ວົງກົບບານປະຕູໃຫ້ບ່າວພາມີຊຸດກ່ອນຫັ້ນເນາະພີ່ນ້ອງເນາະ. ມື້ນີ້ກໍເລີຍວ່າມາຂອບບຸນຂອບຄຸນທາງແມ່ເພິ່ນທີ່ເພິ່ນໄດ້ຊົດຊ່ອຍລູກຊາຍຜູ້ນີ້ເນາະ. ທາງແມ່ທ່ານນີ້ເພິ່ນກໍຕິດຕາມຕັ້ງແຕ່ບ່າວພາມີຢູທູບພຸ້ນແຫຼະພີ່ນ້ອງເອີຍ ຕິດຕາມຕັ້ງແຕ່ຢູທູບກັບລາຕີກັບແມ່ຕູ້ ຕິດຕາມຕັ້ງແຕ່ບ່າວຕຽງທອງມາຊ່ອຍ ເພິ່ນກໍວ່າເນາະ ຕິດຕາມຕັ້ງແຕ່ເລີ່ມແລກພີ່ນ້ອງເອີຍ ເລີ່ມແລກ ທີ່ບ່າວພາມີຢູທູບ ຈົນມາຮອດປັດຈຸບັນນີ້ ກະແມ່ເບິ່ງຕະຫຼອດ ເພິ່ນວ່າເບິ່ງຄູ່ມື້ພີ່ນ້ອງເອີຍ. ໂດຍ ແຕ່ວ່າຕອນນີ້ແມ່ເພິ່ນໄປອີກລັດໜຶ່ງເນາະພີ່ນ້ອງເນາະ ເພິ່ນກະເລີຍວ່າບໍ່ຄ່ອຍມີເວລາເບິ່ງຄລິບລູກປານໃດເນາະ. ໂດຍ ວັນນີ້ກະຊິມາຂອບບຸນຂອບຄຸນຫຼາຍໆເດີແມ່ເອີຍເນາະ ທີ່ວ່າໄດ້ຊົດຊ່ອຍລູກເຂົ້າມາເນາະ. ໂດຍ ໄດ້ຊື້ກະໂຫຼໃຫ້ລູກ ແລະກະໃຫ້ລູກເລືອກສີກະໂຫຼເນາະ ໄດ້ທັງກະໂຫຼເຮືອນໃຫຍ່ ແລະກະກະໂຫຼໜ້າບ້ານເນາະ ແລະກະທາງຫ້ອງຄົວນຳເນາະ. ຈັ່ງໃດກະຂອບບຸນຂອບຄຸນແມ່ຫຼາຍໆເດີເນາະ ທີ່ໄດ້ຊົດຊ່ອຍລູກ ກະຂໍໃຫ້ຢູ່ດີມີແຮງເນາະ ພົບພໍ້ແຕ່ສິ່ງດີໆເຂົ້າມາເດີແມ່ເດີເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ພ້ອມດ້ວຍລູກຫຼານຂອງແມ່ ແລະກະທັງພໍ່ເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ແມ່ເຮັດທຸລະກິດການງານເນາະ ເປັນຂອງເຈົ້າຂອງ ກະຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີແມ່ເອີຍ ທີ່ວ່າຮັກແພງລູກ ແລະກະຕິດຕາມຄອບຄົວພວກລູກມາຕະຫຼອດເນາະ ແລະແມ່ກະນັບຖືພວກລູກເນາະ ຮັກແພງແບບເບິ່ງແຍງຕະຫຼອດຫັ້ນນະເນາະ. ຂອບບຸນຂອບຄຸນແມ່ຫຼາຍໆ ລູກກະສັນຍາເນາະ ກັບແມ່ ຫຼືວ່າ FC ຫຼາຍໆທ່ານ ກະຊິເປັນຄົນຮູ້ຜູ້ດີ ແລະ ສ້າງແຕ່ສິ່ງດີໆ ກະຄືແມ່ບອກເນາະ ແມ່ໆ FC ຫຼາຍທ່ານເຄີຍບອກເຄີຍສອນວ່າ ຄວາມດີຫາຊື້ບໍ່ໄດ້ ພີ່ນ້ອງເອີຍ. ເຮັດໄປໂລດ ເຮັດສ້າງຄວາມດີ ທຳຄວາມດີໄປ ເພາະວ່າຄວາມດີນີ້ຫາຊື້ບໍ່ໄດ້ ຄືຊີ້ນຄືປາເດີພີ່ນ້ອງເດີເນາະ. ຂໍໃຫ້ສ້າງຄວາມດີໄວ້ ຊ່ອຍເພິ່ນສ່ຳທີ່ເຮົາຊ່ອຍໄດ້ ບໍ່ມີຫຍັງຊ່ອຍກໍເອົາເຫື່ອເອົາແຮງ. ຂອບບຸນຂອບຄຸນຫຼາຍໆເນາະ ທີ່ວ່າຊົດຊ່ອຍລູກເຂົ້າມາ ລູກກໍດີໃຈຫຼາຍເນາະ. ໂດຍ ແມ່ເພິ່ນຝາກມາອັນ 20,000 ກວ່າພີ່ນ້ອງເອີຍ. ບັດນີ້ໃຫ້ມາຕື່ມໃສ່ເງິນບ່າວພາມີນຳແດ່ພີ່ນ້ອງເອີຍ. ແມ່ໆ FC ໃຫ້ຄ່ານ້ຳມູກນ້ຳມັນເນາະ ຄ່າຫັ້ນຄ່ານີ້ ໃຫ້ປີໃໝ່ແດ່ພີ່ນ້ອງເອີຍ. ຄືມື້ວານນີ້ທາງແມ່ໃຈດີເນາະພີ່ນ້ອງເນາະ ກັບພໍ່ເພິ່ນຢູ່ທາງຕ່າງປະເທດ ເພິ່ນໃຫ້ນ້ອງລາຕີມາມອບໃຫ້ບ່າວພາມີຈຳນວນລ້ານໜຶ່ງ. ບ່າວພາມີກໍໃຊ້ຈ່າຍຊື້ຊາຍພີ່ນ້ອງເອີຍ ໄດ້ຊາຍລົດໜຶ່ງ ແລະເງິນແມ່ເລື່ອງເພິ່ນໃຫ້ມື້ນັ້ນເນາະ ຄ່ານ້ຳມູກນ້ຳມັນ ກະບ່າວພາມີກະຊື້ສົມທົບໃສ່ກະໂຫຼພີ່ນ້ອງເອີຍ. ເພາະວ່າເຮົາຢາກໄດ້ເຮືອນ ເຮົາກໍຕ້ອງຊື້ພີ່ນ້ອງເອີຍເນາະ. ໂດຍ ບັດນີ້ຫັ້ນຊ່າງເພິ່ນມາຈັບອັນນີ້ໄວ້ແລ້ວພີ່ນ້ອງເອີຍ ຊ່າງເພິ່ນມາຈັບແບບເສົາໄວ້ເນາະ. ໂດຍ ພຸ້ນແຫຼະພີ່ນ້ອງເອີຍ ເຮັດໄປ ຄ່ອຍເຮັດຄ່ອຍໄປ. ສຳລັບຫຼາຍທ່ານຖາມມາເນາະພີ່ນ້ອງເນາະ ວ່າເຮືອນຊານບ່າວພາມີນີ້ ເຮັດມາຮອດປັດຈຸບັນນີ້ເນາະພີ່ນ້ອງເນາະ ເຮັດມາຮອດມື້ນີ້ແລ້ວ ເບິດທໍ່ໃດແລ້ວເນາະພີ່ນ້ອງເນາະ. ອັນນີ້ຫັ້ນບ່າວພາມີໄລ່ລວມທັງໝົດທັງມວນພີ່ນ້ອງເອີຍ ນັບແຕ່ຄ່າຊ່າງ ແລະກະຊື້ອຸປະກອນ ເພາະວ່າຈົດໄວ້ທຸກສິ່ງທຸກຢ່າງ ເບິດ 183 ລ້ານກວ່າແລ້ວພີ່ນ້ອງເອີຍເນາະ. ຖ້າວ່າຕີເປັນເງິນບາດກໍຕົກຢູ່ 270,000 ກວ່າບາດແລ້ວຕອນນີ້ເນາະ. ກໍຖືວ່າເບິດຫຼາຍເຕີບພີ່ນ້ອງເອີຍ ເພາະວ່າຄ່າຄອງຊີບກໍແພງ. ບັດນີ້ຫັ້ນ ຄືຄ່າຊ່າງນີ້ ຄືຊ່າງເພິ່ນວ່າລວມເບິດເບັດເສັດນັ້ນ ຄັນເຮົາມີງົບພໍນັ້ນ 80,000 ພີ່ນ້ອງເອີຍ ຄ່າຊ່າງເນາະ. ແຕ່ວ່າອັນນີ້ເຮົາເຮັດໄປທີລະຂັ້ນຕອນ. ບັດນີ້ກໍຍັງຂັ້ນຕອນໂບກພີ່ນ້ອງເອີຍ ອັນທີ່ວ່າກະໂຫຼນີ້ ທີ່ວ່າຊື້ກະເບື້ອງມາໄວ້ນີ້ ກໍຊິໄດ້ໂຈະກ່ອນເນາະ. ກໍຄືຮູ້ແຫຼະພີ່ນ້ອງເອີຍ ຫາເງິນສ່ຳໃດກະຜ່ອນຖີ່ແດ່. ບັດນີ້ຫັ້ນເຮັດເຮືອນແດ່ ກະເຮັດຄວບຄູ່ກັນໄປພີ່ນ້ອງເອີຍ. ບືນໃສ່ ບຸກບືນໃສ່ ບໍ່ແມ່ນວ່າເຫັນມາແບບຊີ້ແລ້ວ ແລ້ວກະຊິມີເງິນຫຼາຍກໍບໍ່ແມ່ນພີ່ນ້ອງເອີຍ. ມີຢູ່ ແຕ່ມັນບໍ່ພໍເຮັດໃຫ້ມັນແລ້ວພີ່ນ້ອງເອີຍ ແບບເຮົາມີບໍ່ຫຼາຍພີ່ນ້ອງເອີຍເນາະ. ແລ້ວບັດນີ້ຫັ້ນ ກໍຂອບບຸນຂອບຄຸນ FC ຫຼາຍທ່ານກໍຊ່ອຍມາ ແມ່ໆ ລວມເບິດກໍທັງເງິນເພິ່ນຊ່ອຍແດ່ ເງິນເຮົາເອງແດ່ພີ່ນ້ອງເອີຍ. ສ່ວນຫຼາຍກໍເງິນເພິ່ນຊ່ອຍຫັ້ນແຫຼະເນາະ ເພາະວ່າຫຼາຍທ່ານເພິ່ນຊ່ອຍສົມທົບມາພີ່ນ້ອງເອີຍ. ໂດຍ ປະ ດຽວບ່າວພາມີຊິປິ່ນໃຫ້ເບິ່ງກ່ອນ. ກໍຢາກ ຊ່ວງນີ້ ໂອ້ ພີ່ນ້ອງເອີຍ ໂຊມໆແຫຼະເນາະ ບໍ່ແມ່ນໂຊມໆແຫຼະ ໂຊມແຮງແຫຼະເນາະ ບ່າວພາມີກໍໄດ້. ຊ່ວງນີ້ກໍບຸກວຽກໜັກພີ່ນ້ອງເອີຍ. ໂດຍ ແລະນ້ອງສາວກໍຫາກໍໄປ. ເອົາ ຊິໃຫ້ເບິ່ງກ່ອນເນາະ. ຕອນນີ້ເພິ່ນກຳລັງຕັ້ງອັນວົງກົບ ມື້ນີ້ແຫຼະ ປະຕູໃຫຍ່ພີ່ນ້ອງເອີຍ ຕັ້ງວົງກົບໄວ້ປະຕູໃຫຍ່. ເພາະວ່າຊ່ວງນີ້ຫັ້ນ ເວລາເພິ່ນໂບກເພິ່ນຫຍັງ ມັນກໍຍັງຊິຖືກຢູ່ເດ້ ແຕ່ເຮົາຊິຫາແນວມາຮອງໄວ້ ຄຽນໄວ້ກ່ອນພີ່ນ້ອງເອີຍ. ໂດຍ ອັນນີ້ຫັ້ນເປັນກະໂຫຼເນາະພີ່ນ້ອງເນາະ ກະໂຫຼລຸ້ນຫຍາບພີ່ນ້ອງເອີຍ. ອັນນີ້ຫັ້ນເນາະ ແກັດໜຶ່ງ 200 ກວ່າ ທີ່ແມ່ເພິ່ນຊື້ໃຫ້ມື້ນັ້ນນີ້ເນາະ. ອັນນີ້ຫັ້ນປູໃສ່ລະບຽງທາງໜ້າ ບ່ອນບ່າວພາມີຢືນນີ້ແຫຼະເນາະ. ອັນນີ້ຫັ້ນ 12 ແກັດພີ່ນ້ອງເອີຍ ແລ້ວກໍພ້ອມດ້ວຍຢາແນວເນາະ. ອັນນີ້ມັນ ເພິ່ນເອີ້ນວ່າສີເທົາບໍ່ພີ່ນ້ອງ ລາຍເທົາເນາະ ຢາແນວກໍສີເທົາຄືກັນ. ບັດນີ້ພີ່ນ້ອງເອີຍ ອັນນີ້ຫັ້ນ ບ່າວພາມີກໍບໍ່ຮູ້ວ່າສີ ຄືຊິແມ່ນສີເທົາພີ່ນ້ອງເນາະ ລະຫັດ 676278. ອັນນີ້ຫັ້ນໃສ່ເຮືອນຄົວພີ່ນ້ອງເອີຍເນາະ. ນີ້ແມ່ນກະໂຫຼເຮືອນຄົວເດີພີ່ນ້ອງເອີຍ. ເຮືອນຄົວບ່າວພາມີຊິໃສ່ສີນີ້ ເປັນລາຍຫີນອ່ອນພີ່ນ້ອງເອີຍ. ແກັດໜຶ່ງມີສາມແຜ່ນ ແກັດໜຶ່ງມີສາມແຜ່ນ ເພາະວ່າອັນນີ້ຫັ້ນໂຕໜາເລີຍພີ່ນ້ອງເອີຍເນາະ ລຸ້ນໜາເລີຍອັນນີ້ຫາ. ນີ້ແຫຼະ ແມ່ນບໍ່? ແກັດໜຶ່ງມີສີ່ແຜ່ນພີ່ນ້ອງເອີຍ ເປັນລາຍຫີນອ່ອນສີເທົາເນາະ. ນີ້ ລາຍນີ້ເປັນລາຍເຮືອນຄົວພີ່ນ້ອງເອີຍ ລາຍຫີນອ່ອນ. ອັນນີ້ຫັ້ນໃສ່ເຮືອນຄົວ. ບັດນີ້ພີ່ນ້ອງເອີຍ ອັນນີ້ຫັ້ນເປັນລາຍເຮືອນໃຫຍ່ເນາະພີ່ນ້ອງເນາະ ກໍສີຄ້າຍໆຄືກັນນີ້ແຫຼະພີ່ນ້ອງ ແຕ່ວ່າອັນນີ້ມັນຊິສະຫວ່າງກວ່າ. ອັນນີ້ກະມີສີ່ແກັດຄືກັນ ແຕ່ວ່າເພິ່ນວ່າຕ້ອງອັນ ເອົາປູນກາວເນາະພີ່ນ້ອງເນາະ ຕິດອັນນີ້ ເພາະວ່າມັນໜາ. ນີ້ເນາະ ສີຄືບໍ່ຢາກແຈ້ງປານໃດ. ແລະ ເປັນລາຍສີເທົາຫີນອ່ອນພີ່ນ້ອງເອີຍ. ອັນນີ້ຫັ້ນເປັນກະໂຫຼເຮືອນໃຫຍ່ເນາະ. ຖ້າຊິບໍ່ຄົບກໍຊິປະມານດ້າມແກັດນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຊື້ໃສ່ນຳເນາະ ເພາະວ່າແມ່ເພິ່ນໃຫ້ມາ ແລ້ວກໍເງິນຕື່ມໃສ່ເງິນບ່າວພາມີນຳ ກໍລວມເບິດພໍດີ 47 ແກັດພີ່ນ້ອງເອີຍ. ນີ້ ງາມຢູ່ບໍ່ພີ່ນ້ອງ? ຂະໜາດ 60 ຄູນ 60 ບ່າວພາມີວ່າງາມຢູ່ ເພາະວ່າເລືອກເອງພີ່ນ້ອງເອີຍ. ນີ້ເນາະ ເປັນລາຍ ອັນນີ້ຫັ້ນກະໂຫຼໃນເຮືອນໃຫຍ່ພີ່ນ້ອງເອີຍເນາະ ລາຍຫີນອ່ອນ. ເພາະວ່າໄປເບິ່ງເຮືອນແມ່ເຖົ້າດອນແລ້ວມັນງາມພີ່ນ້ອງເອີຍ ເຮືອນເພິ່ນໃນບ້ານນີ້ແຫຼະ ກໍເລີຍວ່າເອົາສີນີ້ ມັກສີນີ້ແຮງພີ່ນ້ອງເອີຍ. ສີຄ້າຍກັນກັບເຮືອນຄົວກັບນີ້ ແຕ່ວ່າຄົນລະລະຫັດພີ່ນ້ອງເອີຍ ແຕ່ວ່າທາງເຮືອນໃຫຍ່ນີ້ສະຫວ່າງກວ່າເນາະ. ໂດຍ ເອົາເນາະ ຖືວ່າເຫັນຮອດຂັ້ນຕອນນີ້ກໍດີໃຈພີ່ນ້ອງເອີຍ ຫຼັງຈາກວ່າຊ່າງເພິ່ນເທພື້ນລຽບຮ້ອຍເນາະ. ອັນນີ້ຫາເພິ່ນມາຈັບຫຼ່ຽມເສົາໄວ້ ຈັບຫຼ່ຽມເສົາແລ້ວ ມື້ນີ້ເພິ່ນບໍ່ໄດ້ມາສ້າງພີ່ນ້ອງເອີຍ ຈັບຫຼ່ຽມເສົາໄວ້ ເພິ່ນຊິຕຽມໂບກເນາະ. ຂັ້ນຕອນໂບກກໍຊິປະມານ 18,000 ນີ້ແຫຼະພີ່ນ້ອງເອີຍ. ຫຼັງຈາກວ່າໂບກແລ້ວກໍຕ້ອງໄດ້ໂຈະກ່ອນເນາະ. ຊ່ວງນີ້ກະຫາເງິນຍາກແດ່ພີ່ນ້ອງເອີຍ ຍອດວິວມັນກໍບໍ່ຄືເກົ່າແລ້ວ ເຮົາຫາເງິນກໍໄດ້ຄລິບໜຶ່ງ 2-3 ດອນກໍເກັບອອມໄວ້ພີ່ນ້ອງເອີຍ. ນີ້ແຫຼະ ໄຄກວ່າເຮົາບໍ່ເຮັດໄດ໋ພີ່ນ້ອງເອີຍ. ມາຮອດຂັ້ນຕອນນີ້ແລ້ວກໍໄຄກວ່າເຮົາຊິໃຊ້ຈ່າຍທາງອື່ນເດີພີ່ນ້ອງເດີເນາະ. ຫວັງວ່າແມ່ໆ FC ທັງຫຼາຍກໍຄືຊິດີໃຈ ແລ້ວກະເຫັນມາຮອດຂັ້ນຕອນນີ້ພີ່ນ້ອງເອີຍ. ນີ້ເນາະ ນີ້ນະ ຫ້ອງໂຖງເບິດເລີຍພີ່ນ້ອງເອີຍ ແລະ ສອງຫ້ອງນອນ. ເຫັນວ່າຊ່ຳນີ້ກະເບິດຫຼາຍອີ່ຫຼີພີ່ນ້ອງເອີຍ. ວ່າແຫຼະ ອີ່ຫຍັງກະແພງ ອີ່ຫຍັງກະແພງ ເພາະວ່າເຮົາກະເອົາອັນດີໆແດ່ມາໃສ່ພີ່ນ້ອງເອີຍ ເພາະວ່າເຮົາກະຢູ່ຕະຫຼອດເນາະ. ນີ້ກໍອີກຫ້ອງໜຶ່ງ ເພາະວ່າໃສ່ໜ້າຕ່າງຫຼາຍ ມັນກໍຈະງາມພີ່ນ້ອງເອີຍ. ວານນີ້ຊ່າງເພິ່ນມາຈັບຫຼ່ຽມເສົາພີ່ນ້ອງເອີຍ. ອັນນີ້ແມ່ນເຮືອນຄົວເບິດເລີຍເດີພີ່ນ້ອງ. ບ່າວພາມີວ່າຊິກໍ່ໃສ່ອີກກ້ອນໜຶ່ງພີ່ນ້ອງເອີຍ ໃຫ້ເພິ່ນໃສ່ອີກກ້ອນໜຶ່ງລະຫວ່າງເຮືອນຄົວເນາະ. ແຕ່ວ່າຄັນວ່າໄປໃສ່ກະຈອກກະຈົກນະ ແຮງເບິດຫຼາຍ ແລ້ວກະເຮົາຊິບໍ່ພໍພີ່ນ້ອງເອີຍ ເງິນເຮົາຊິບໍ່ພໍຮອດພຸ້ນດອກ. ເພາະວ່າຊິໃສ່ອີກກ້ອນໜຶ່ງ ດິນບລັອກນີ້ກໍ່ຂຶ້ນກ້ອນໜຶ່ງ ແລ້ວກະໃສ່ເຫຼັກເອົາພີ່ນ້ອງເອີຍ ເຮັດເປັນເຫຼັກເອົາ. ຝົນກະຄືຊິບໍ່ສາດດອກ ບ່າວພາມີວ່າເນາະ. ເພາະວ່າອັນນີ້ມັນກະຢາກຕ່ຳ ແຕ່ວ່າມັນຍັງສ່ອງເຫັນພີ່ນ້ອງເອີຍ ແນມໄປທາງພຸ້ນກະຍັງເຫັນຢູ່. ແຕ່ວ່າຄັນເຮົາໃສ່ອີກກ້ອນໜຶ່ງນີ້ ບ່າວພາມີວ່າແນມໄປພຸ້ນບໍ່ເຫັນເນາະພີ່ນ້ອງ. ບອກແນະນຳບ່າວພາມີເດີພີ່ນ້ອງເດີ ວ່າເຮົາຊິໃສ່ອີກບໍ່ກ້ອນໜຶ່ງ ແລ້ວເຮົາຈັ່ງໃສ່ເຫຼັກບໍ່ ຫຼືວ່າສ່ຳນີ້ແລ້ວໃສ່ເຫຼັກເລີຍເນາະ. ເຮືອນຄົວກະກວ້າງຢູ່ເດ້ພີ່ນ້ອງເອີຍເນາະ. ນີ້ ອອກມານີ້ກະເປັນເຮືອນຄົວພີ່ນ້ອງເອີຍ. ເຮືອນຄົວເຮືອນໃຫຍ່ເນາະ. ອັນນີ້ກະທາງອອກໄປພຸ້ນແຫຼະ ໄປນອກພຸ້ນແຫຼະພີ່ນ້ອງເອີຍ ໂຊນນອກພຸ້ນອັນນະ. ສະບາຍດີເດີ ວ່າຈັ່ງໃດນໍ? ຢືມເລື່ອຍຕັດໄມ້. ເອົາໂລດແຫຼະ. ວັນທອງມາຢືມເລື່ອຍ. ນີ້ຫ້ອງນ້ຳພີ່ນ້ອງເອີຍ ໄດ້ຫ້ອງນ້ຳກວ້າງແລ້ວບາດນີ້ເນາະ. ເພາະວ່າຫຼາຍທ່ານກໍແນະນຳມາຢູ່ ຄືບໍ່ເຮັດໂຊນປຽກໂຊນແຫ້ງ ມັນກໍຊິ ງົບເຮົາມັນກໍຊິຫຍັບໄປອີກໄດ໋ພີ່ນ້ອງເອີຍເນາະ. ຄືອັນນີ້ຫັ້ນໄມ້ແດງ ອັນນີ້ຫັ້ນລ້ານກວ່າພີ່ນ້ອງ ອັນນີ້ຫັ້ນເນາະ. ຄັນວ່າໄປເອົາຄືພີ່ນ້ອງແນະນຳມາ ກັບບ່າວພາມີຄິດວ່າມັນຊິແພງ ເພາະວ່າປະຕູໜ້າຕ່າງຫັ້ນເຊິ່ງນີ້ພີ່ນ້ອງເອີຍ ປະຕູທາງເຂົ້າເນາະ. ບາດນີ້ຫັ້ນ ໂຊນເຮົາອາບນ້ຳກັບໂຊນນັ້ນພີ່ນ້ອງເອີຍ ບ່າວພາມີຄິດວ່າມັນກໍໄກກັນຢູ່ເນາະ ມັນອາດຈະບໍ່ໃກ້ກັນປານໃດຕິເນາະພີ່ນ້ອງເນາະ. ນີ້ ອັນນີ້ຫັ້ນແມ່ນບ່ອນຊັກໂຄກພີ່ນ້ອງເອີຍ ເພາະວ່າອັນນີ້ຫັ້ນເຮັດຫ້ອງນ້ຳສະເພາະໃນເຮືອນພີ່ນ້ອງເອີຍ. ອອກມານີ້ກໍເຮືອນຄົວ ສະເພາະແຕ່ເຮົາຢູ່ໃນເຮືອນນີ້ແຫຼະພີ່ນ້ອງເອີຍ. ຄັນມີການມີງານກະ ຄັນຍັງບໍ່ມີຫ້ອງນ້ຳນອກກະເຂົ້າໂຕນີ້ໄປກ່ອນພີ່ນ້ອງເອີຍ ກໍບໍ່ເປັນຫຍັງດອກເນາະ ແບບກັນເອງນີ້ແຫຼະເນາະ ເຮັດໄປສ່ຳເຮົາມີພີ່ນ້ອງ. ນີ້ ນີ້ຫັ້ນ ຖ່າຍໃຫ້ເບິ່ງທາງໃນ ເພາະວ່າເພິ່ນຈະໄລ່ເອົາປ່ອງລະ 100 ພຸ້ນບໍພີ່ນ້ອງ ເພິ່ນໃສ່ສ່ຳນີ້ຫັ້ນ ໃສ່ບານຫັ້ນເນາະ ແຕ່ບານໃຫຍ່ນີ້ ຄືວ່າເພິ່ນວ່າ 200 ບໍ ມື້ນັ້ນຫັ້ນ ບ່າວພາມີກໍລືມແລ້ວພີ່ນ້ອງເອີຍ ເພາະວ່າຖາມເພິ່ນຄ່າວໆຊື່ໆຫັ້ນນະ. ແຕ່ໜ້າຕ່າງນີ້ຫັ້ນແພງຢູ່ພີ່ນ້ອງເອີຍ ປະຕູໃຫຍ່ນີ້ ເພາະວ່າອັນນີ້ຫັ້ນຕ້ອງຈ້າງລາຄາຕ່າງຫາກເນາະ. ແລ້ວບານກໍຊັນໄວ້ພີ່ນ້ອງເອີຍ ຫຼັງຈາກເຮົາຂັດແລ້ວເຮົາກໍຊັນໄວ້. ນີ້ແຫຼະ ນົກນ້ອຍກຳລັງສ້າງຮັງພີ່ນ້ອງເອີຍ ຄ່ອຍເປັນຄ່ອຍໄປ. ໄດ້ກະໂຫຼມາແລ້ວບາດນີ້ ອາດຊິຫາປິດໄວ້ສາກ່ອນພີ່ນ້ອງເອີຍ. ບ່າວພາມີດີໃຈຫຼາຍພີ່ນ້ອງເອີຍ ບໍ່ຄິດວ່າເຮົາຊິໄດ້ມີເຮືອນໄດ້ຂະໜາດນີ້ເນາະພີ່ນ້ອງເນາະ. ກໍຍ້ອນວ່າອົດທົນພະຍາຍາມພີ່ນ້ອງເອີຍ ອົດທົນພະຍາຍາມບຸກບືນສູ້ຊົນໃສ່. ບ່າວພາມີເຮັດເຮືອນຫຼັງນີ້ເນາະພີ່ນ້ອງເນາະ ຕັ້ງແຕ່ວັນທີ 16 ພີ່ນ້ອງ ກະບໍ່ຮອດປະມານ 2 ເດືອນກວ່ານີ້ແຫຼະພີ່ນ້ອງເອີຍ 2 ເດືອນກວ່າເນາະ ທີ່ເຮັດມາພີ່ນ້ອງເອີຍ. ອັນນີ້ຫັ້ນທໍ່ຫ້ອງນ້ຳຫ້ອງໃນຫັ້ນມີແລ້ວພີ່ນ້ອງເອີຍ ນີ້ ຝາຫັ້ນສາມຝາເນາະ ແລ້ວກະໂຕທໍ່ອັນນີ້ຫັ້ນມີແປດທໍ່ພີ່ນ້ອງເອີຍ ວ່າໂຕອັນທີ່ເຮົາໃສ່ຫ້ອງນ້ຳຫັ້ນຫົກທໍ່ພີ່ນ້ອງ. ບັດອັນນີ້ຫັ້ນວ່າຊິເກັບອັນທີ່ວ່າເຮົາອາບນ້ຳອາບຫຍັງຫັ້ນເນາະພີ່ນ້ອງເນາະ ເພາະວ່າບໍ່ຢາກໃຫ້ນ້ຳມັນໄຫຼໄປທາງອື່ນ ຢາກໃຫ້ມັນລົງບໍ່ນີ້ເລີຍພີ່ນ້ອງເອີຍ. ຄືຊິບໍ່ເຕັມດອກ ເພາະວ່າເຮັດຊຶມພີ່ນ້ອງເອີຍ ຄັນວ່າເຕັມກໍຄືຊິເຫິງ ບ່າວພາມີວ່າເນາະ. ໂດຍ ໂຕຫ້ອງນ້ຳແທ້ຫັ້ນແປດທໍ່ຫັ້ນ ຊິໄປຂຸດຂ້າງນັ້ນພຸ້ນແຫຼະພີ່ນ້ອງເອີຍ ຂ້າງເບື້ອງພຸ້ນເນາະ. ໄດ້ມາເບິດແລ້ວ ທໍ່ອີ່ຫຍັງກະ ວັນນີ້ຫັ້ນມາເບິ່ງຊັກໂຄກພີ່ນ້ອງເອີຍ. ຊັກໂຄກກໍໄດ້ມາແລ້ວເນາະ. ນີ້ຫັ້ນຊັກໂຄກນີ້ແຫຼະ ຊື້ມາແຕ່ຊຸດກ່ອນພຸ້ນພີ່ນ້ອງເອີຍ ແຕ່ບໍ່ທັນໃສ່ເນາະ. ຄືຊິແມ່ນຂອງໄທຢູ່ ເພິ່ນວ່າ. ນີ້ເດ້ ອັນນີ້ຫັ້ນເທົ່າໃດ 4800 ບໍ່ພີ່ນ້ອງ? ເພາະວ່າຊື້ໄວ້ມັນກະບໍ່ໄດ້ເນົ່າບໍ່ໄດ້ເສຍດອກເນາະພີ່ນ້ອງເນາະ. ເຮົາຊື້ອັນເກັບໄວ້ພີ່ນ້ອງເອີຍ ມີເທົ່າໃດກໍຊື້ໄວ້ສ່ຳນັ້ນແຫຼະ. ຂໍແຕ່ຖາມຊ່າງເພິ່ນວ່າມີຫຍັງ ມີຫຍັງ ແລ້ວເພິ່ນກໍບອກ ແລ້ວເຮົາກໍຊື້ມາໄວ້ພີ່ນ້ອງເອີຍ. ບັດຫຼັງຈາກເຮົາຫາເງິນໄດ້ ເຮົາພໍຄ່າຊ່າງແລ້ວ ເຮົາຈັ່ງໃຫ້ເພິ່ນມາເຮັດແບບຊີ້ນະ. ປູນນີ້ກໍຄືກັນພີ່ນ້ອງເອີຍ ໄປຊື້ມາໄວ້ທີລະເລັກທີລະໜ້ອຍນີ້ແຫຼະເນາະ. ຊາຍນີ້ລົດໜຶ່ງພີ່ນ້ອງເອີຍ ເປັນຊາຍລະອຽດເນາະ. ແມ່ຂອບບຸນຂອບຄຸນຫຼາຍໆເດີແມ່ເອີຍ ທີ່ວ່າມື້ວານນີ້ເພິ່ນໃຫ້ລູກລ້ານໜຶ່ງ ລູກກໍໄປຊື້ຊາຍເນາະ ຊື້ຊາຍນີ້ລົດໜຶ່ງ ລົດໜຶ່ງກໍ 700,000 ເປັນຊາຍລະອຽດ. ອັນນີ້ຫັ້ນພ້ອມໃຊ້ງານເລີຍພີ່ນ້ອງເອີຍ ຊ່າງເພິ່ນກໍຈະບໍ່ໄດ້ຮ່ອນເນາະ ເພາະວ່າໃສ່ເລີຍ ເພາະເປັນຊາຍເມັດລະອຽດ. ແລະ ເຝົ້າເຄື່ອງຂອງກັບນ້ອງສາວພີ່ນ້ອງເອີຍ ມາເຝົ້າເນາະ. ເອົາ ຈັ່ງໃດບ່າວພາມີກໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆເດີ ແມ່ໆ FC ເອື້ອຍອ້າຍເນາະ ສູ່ຄູ່ສູ່ຄົນ ແມ່ປ້າພໍ່ລຸງທີ່ໄດ້ຊົດຊ່ອຍບ່າວພາມີເຂົ້າມາພີ່ນ້ອງເອີຍ. ຂອບບຸນຂອບຄຸນທີ່ໃຫ້ກຳລັງໃຈ ແລະກໍໃຫ້ຄຳແນະນຳພີ່ນ້ອງເອີຍ ໃຫ້ສ້າງແຕ່ຄຸນງາມຄວາມດີເນາະ. ຊື່ກິນບໍ່ໝົດ ຄົດກິນບໍ່ນານ. ຂອບບຸນຂອບຄຸນຄຳສອນນີ້ຈາກແມ່ແກ້ວ ພີເພັດ ດີກຸນ ພີ່ນ້ອງເອີຍ ຢູ່ທາງລັດຫຍັງ ເທນເນສຊີເນາະ ພີ່ນ້ອງເນາະ ທາງຕ່າງປະເທດພຸ້ນແຫຼະ. ຂອບບຸນຂອບຄຸນພີ່ນ້ອງເອີຍ ຈື່ຄຳສອນຂອງແມ່ໄວ້ ສ້າງແຕ່ຄຸນງາມຄວາມດີ ກະຊິມີແຕ່ສິ່ງດີໆເຂົ້າມາເນາະ. ຂອບບຸນຂອບຄຸນທາງແມ່ບຸນທະວີເດີແມ່ເອີຍ ທີ່ໄດ້ຊົດຊ່ອຍລູກເຂົ້າມາອີກແຮງເນາະ. ຂອບບຸນຂອບຄຸນສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ວ່າເຮັດໃຫ້ບ່າວພາມີມືນຕາອ້າປາກໄດ້ເນາະ. ພຸ້ນແຫຼະ ທາງແມ່ບິ້ງ ພໍ່ເພັດແດ່ ທາງພຸ້ນກະໄດ້ ແມ່ໃຈດີຢູ່ຕ່າງປະເທດເນາະ ແລ້ວກະສູ່ຄູ່ສູ່ຄົນທີ່ວ່າໄດ້ຊົດຊ່ອຍບ່າວພາມີເຂົ້າມາ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນທີ່ບໍ່ປະບໍ່ຖິ້ມເນາະ. ໂດຍ ເອົາ ມື້ນີ້ກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ຢູ່ທາງແຄນາດາພຸ້ນແຫຼະເນາະ ທີ່ໄດ້ຊົດຊ່ອຍລູກເຂົ້າມາຊື້ກະໂລໃຫ້ລູກເນາະ ທີ່ໄດ້ປູເຮືອນປູຊານແລ້ວ. ບັດນີ້ກໍໄດ້ ຂັ້ນຕອນຕໍ່ໄປກໍພຸ້ນແຫຼະ ບັດຫາໄດ້ພີ້ແຫຼະພີ່ນ້ອງເອີຍ ຈັ່ງຊິໃຫ້ເພິ່ນໃສ່ປົກໄວ້ກ່ອນ ຊື້ຕື່ມໃສ່ພີ່ນ້ອງເອີຍ. ແລ້ວກໍຂອບບຸນຂອບຄຸນໂຕເອງພີ່ນ້ອງເອີຍ ນ້ຳພັກນ້ຳແຮງເຈົ້າຂອງເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຂໍໃຫ້ສູ້ເພື່ອຄອບຄົວ ເພື່ອປະສົບຜົນສຳເລັດຂອງເຈົ້າຂອງພີ່ນ້ອງເອີຍ. ເຖິງອາດຈະຊ້າແດ່ກໍຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ໂດຍ ໄປຊະ ສຳລັບຄລິບນີ້ຝາກໃຫ້ກຳລັງໃຈເດີພີ່ນ້ອງເດີເນາະ. ໄປແລ້ວເນາະຄລິບນີ້ ພໍ້ກັນເຮືອນພໍ່ຕູ້ຄູນພີ່ນ້ອງ ສະບາຍດີ.